ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີ FC ທຸກທ່ານເດີ. ພົບພໍ້ກັບຊ່ອງສານີປາຍຄືເກົ່າ ທ່ານຜູ້ຊົມເອີຍ. ມື້ນີ້ເຮົາຊິໄປວຽກເດີທ່ານຜູ້ຊົມ ເພາະວ່າເຮົາໄດ້ຮັບມອບໝາຍເນາະ ມອບໝາຍຈາກພໍ່ລຸງແມ່ປ້າ ເພິ່ນຢູ່ທາງອາເມລິກາພຸ້ນແຫຼະເນາະ ເພິ່ນໃຫ້ໄປຢ້ຽມຢາມນ້ອງສາວເພິ່ນເດີ ນ້ອງສາວເພິ່ນຢູ່ບ້ານຫ້ວຍຊາຍເນາະ. ເຮົາກໍເລີຍຊິໄປຢ້ຽມຢາມຖາມຂ່າວເພິ່ນຢູ່ບ້ານຫ້ວຍຊາຍວ່າເປັນແນວໃດ ວ່າຢູ່ດີມີແຮງບໍ່ ຫຼືວ່າເປັນແນວໃດເນາະ. ຕອນນີ້ກຳລັງຊິອອກເດີນທາງແລ້ວເດີທ່ານຜູ້ຊົມເອີຍ. ມື້ນີ້ໄປກໍໄປກັບນ້ອງນັດນຳ ໄປສາມຄົນມື້ນີ້ທ່ານຜູ້ຊົມ. ກຳລັງຊິອອກເດີນທາງແລ້ວ ເອົາ ຍັງບໍ່ໄດ້ຂຶ້ນເລີຍ ໄປເລີຍຈ້າ. ຫົນທາງບໍ່ຢາກຊິເອີຍ. ເດີ ນ້ອງນັດຢູ່ທາງຫຼັງ. ມື້ນີ້ເດີນສາຍ. ຕອນນີ້ເຮົາກໍຍັງຊິໄດ້ໄປເຂົ້າປາກຊ່ອງຢູ່. ປ້າ ນ້ອງນັດໄດ້ຈະຫາຍໃຈໄດ້. ຕອນນີ້ກຳລັງອອກຈາກໝູ່ບ້ານເນາະທ່ານຜູ້ຊົມ ອອກຈາກໝູ່ບ້ານເຮົາ ເສັ້ນທາງກໍເປື້ອນໆ. ແຕ່ຫົນທາງທ່ານຜູ້ຊົມ ນ້ອງນັດຍັງບໍ່ກ້າໄປເລີຍ. ນີ້ນາ ນີ້ປ້າຍວ່າງນີ້ ນີ້ ນີ້ ບ່ອນຮອຍລົດຈັກເຂົາເຈົ້າໄປນີ້. ເອີ ນັ້ນແຫຼະ ເຊິ່ງນັ້ນແຫຼະ. ນີ້ນະ ນີ້ນະ ລາວໄປນະ ເຫັນບໍ່? ເອີ ນີ້ແຫຼະ. ໂອ້ ບໍ່ໄຫວຄືກັນເດີນະ. ປ້າດ ຂະຫຍັນໄປເລີຍ ໂອ້ຍ ໄປ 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 ໄປທາງໃດດີອັນນີ້? ຈູງຍ່າງໄປນີ້ບໍ່? ນ້ອງນັດກຳລັງໄປ. ເລັ່ງ ເລັ່ງ ເລັ່ງ. ງານນີ້ສະນີຂັບເອງເລີຍພີ່ນ້ອງ. ໂອ້ຍ ໂພດໂພອີ່ຫຼີທາງໃດນີ້ ກັ້ນໃຈມັບໆ. ມັນຢູ່ຈຸດດຽວເນາະ. ເອີ ທຳໃຈກ່ອນຈັ່ງໄດ້ໄປພີ່ນ້ອງເອີຍ. ແມ່ນ ຈັກຊິໄປທາງໃດດີ ລຸຍອີ່ຫຼີປ້າ ເມື່ອກີ້ນີ້. ຕອນນີ້ເຮົາກໍເຂົ້າມາທາງຫ້ວຍຊາຍແລ້ວ ພີ່ນ້ອງ ເຮົາກໍເຂົ້າມາທາງບ້ານຫ້ວຍຊາຍເດີພີ່ນ້ອງເດີ. ແມ່ປ້າພໍ່ລຸງເພິ່ນໃຫ້ມາຢ້ຽມຢາມຖາມຂ່າວນ້ອງສາວເພິ່ນ. ໂອ້ຍ ທາງມັນເຕັ້ນໂພດ ໄປພໍ້ກັນຢູ່ພຸ້ນແຫຼະເດີພີ່ນ້ອງເດີ ບ້ານຫ້ວຍຊາຍ ນ້ອງຫົວນ້ຳສ້າງພຸ້ນເດີ. ນີ້ ຕອນນີ້ກໍຮອດບ້ານຫົວນ້ຳສ້າງແລ້ວ. ບ້ານບົກບໍ່? ໂອ້ຍ ຫຼົງໜ້າຫຼົງຫຼັງ ບ້ານບົກເດີພີ່ນ້ອງ. ບ້ານບົກເມືອງຈຳພອນແມ່ນບໍ່? ບ້ານບົກເມືອງຈຳພອນເນາະພີ່ນ້ອງເນາະ. ນີ້ວັດບ້ານບົກເນາະພີ່ນ້ອງເນາະ. ອັນນີ້ບ້ານຫົວນ້ຳສ້າງແລ້ວ. ອັນນີ້ຄືບ້ານຫົວນ້ຳສ້າງເດີ. ຜ່ານມາແລ້ວເດ້. ລົງບ້ານພີ່ນ້ອງ ແວະຖາມເຂົາເຈົ້າຢູ່ໃນຮ້ານຄ້າເນາະ. ສະແດງວ່າກາຍບ້ານລະມາແລ້ວເນາະ ບ້ານຫ້ວຍຊາຍເນາະ. ມັນລົງແບບວ່າບ້ານຕິດກັນຫັ້ນນະເນາະ. ໄປ ປ້າດ ເພື່ອຊິມາຮອດນະ ຖາມໜ້າຖາມຫຼັງ. ສະບາຍດີພໍ່ແມ່ພີ່ນ້ອງ. ເພື່ອຊິມາຮອດ ເພື່ອຊິມາຮອດ ຖາມມາສຸດທາງ ໄປຖາມທາງພຸ້ນອີກ. ສະບາຍດີແມ່ເອີຍ. ສະບາຍດີ ແລະ ມາທາງພຸ້ນ ບ້ານປ່າທາງພຸ້ນ ບ້ານນາການ ບ້ານນາບໍ່. ແມ່ນ ບ້ານນາບໍ່. ສະບາຍດີເດີ. ສະບາຍດີ. ແລະແມ່ຫຍັງເກາະ ແມ່ ແມ່ປ້າ ແມ່ປ້າບວຍ ເພິ່ນໃຫ້ມາກັບອັນພໍ່ຄອນ ໃຫ້ມາຢ້ຽມຢາມ ມາຢ້ຽມຢາມ ແລ້ວກະເພິ່ນກະມີນ້ຳຈິດນ້ຳໃຈຢູ່. ຖ້າແມ່ກະນັ່ງນີ້ແຫຼະ ກະມີນ້ຳຈິດນ້ຳໃຈວ່າໃຫ້ມາຖ່າຍຢູ່ເຮືອນຢູ່ຊານ. ເພິ່ນຢາກເຫັນເຮືອນເຫັນຊານ ເພິ່ນ ວ່າເພິ່ນຢາກເຫັນ. ແມ່ບ້ານນີ້ເປັນນ້ອງ ຫຼືວ່າເປັນອັນ ເປັນນ້ອງ ເປັນນ້ອງເພິ່ນບໍ່? ຜິດຂ້ອຍຜິດພຸ້ນລະ. ໂອ້ ແຕ່ໜ້າຕາຄ້າຍໆກັນເນາະ. ປີຫົກ ປີເຈັດ. ຢູ່ດີມີແຮງຢູ່ບໍ່ແມ່ເອີຍ? ໂດຍ ໂດຍ ຢູ່ດີມີແຮງ. ຢູ່ເຮືອນຕະຫຼອດບໍ່? ບໍ່ນະ ໄປລ້ຽງງົວລ້ຽງຄວາຍໄປຫາ. ຊຸມເຮົານັ້ນກັບໄປງູມາຢູ່ ຖາມມາກໍຖືກບໍ່ຈັກຫັ້ນເດ້. ເຮັດອັນ ຄືເຫັນລົດໄປລົດມາ ຈັກ ຖາມນ້ອງຜູ້ນ້ອຍໆນະ ເພິ່ນວ່າເລີຍຄົວມາແລ້ວຊິແມ່ນ. ທີ່ຈິງນະມັນກະມີເຮືອນທັງຫຼາຍຫຼັງເນາະ ຈີມໆກັນຢູ່ ເພາະວ່າເຮືອນທັງຫຼາຍຫຼັງ. ໄປບ້ານຫ້ວຍຊາຍ ເຂົາເຈົ້າວ່າຫ້ວຍຊາຍໃຫຍ່ພຸ້ນ ກັບໄປງູມາຢູ່. ມັນບໍ່ແມ່ນນະ ວ່າໄປທາງພຸ້ນນະ ບໍ່ແມ່ນວ່າຕ້ອງທາງນີ້. ຫ້ອງລົງມາທາງແກງຈອກເນາະ. ບ້ານນັ້ນນີ້ ບ້ານໂພນນ້ຳຊ້າງ ໄປຫັ້ນກະນ້ອງອີງ ໄປຫັ້ນກະລະນາ ແລ້ວກະສະດົມຖ້ວມ. ໂດຍ ເພິ່ນວ່າຢາກໃຫ້ຖ່າຍເຮືອນ ແລ້ວກະຖ່າຍຄົວຖ່າຍຫຍັງ ໃຫ້ເບິ່ງ ໃຫ້ເພິ່ນເບິ່ງນຳແດ່ ເພິ່ນວ່າ. ເຮົາກໍເລີຍໄດ້ມາເນາະ. ເພິ່ນໂທມາແຕ່ເຊົ້າໆ. ເພິ່ນກໍຝາກນ້ຳຈິດນ້ຳໃຈມາໃຫ້ຢູ່ ດຽວເຮົາໄປເອົາມາໃຫ້ກັນເດີ. ໂດຍ ໂດຍ. ເຮືອນເພິ່ນຫຼັງບັກໃຫຍ່ເນາະ. ຫຼັງບັກໃຫຍ່ເລີຍ. ພວກລູກມາແຕ່ເຊົ້າໆບໍ່ລູກ? ມາແຕ່ເຊົ້າຢູ່. ມາກະເລາະໄປສອງສາມລອບແລ້ວແຫຼະ. ໄປແຖວຫ້ວຍຊາຍອີກ ມາຮອດຫົວນ້ຳສ້າງ ເຂົາເຈົ້າຊີ້ກັບຫ້ວຍຊາຍ ກໍໄປຫ້ວຍຊາຍອີກ. ໄປຫ້ວຍຊາຍອັນແຄມຫ້ວຍເຂົາເຈົ້າ ເພາະວ່າຫ້ວຍຊາຍລຸ່ມ ກໍກັບລົງໄປອີກ. ອັນເພິ່ນກະ ທີແລກນະ ແມ່ບ້ານເພິ່ນຢາກໄດ້ເງິນດອນລາແມ່ນບໍ່? ໄປແລ້ວເຂົາເຈົ້າວ່າເງິນດອນລາມັນບໍ່ມີ ມັນມີແຕ່ເງິນລາວກັບເງິນໄທ. ເລີຍອັນຫຼານກໍເລີຍເອົາເງິນບາດມາໃຫ້ເລີຍ ເພາະວ່າເວລາເຮົາໄປຊື້ຂອງເຂົາຊິຕີເປັນເງິນບາດຫັ້ນເດ້. ແມ່ນ. ກໍເລີຍໄດ້ເງິນຢູ່ 3,660 ບາດ ຕໍ່ 100 ອັນດອນລານະທ່ານແມ່. ອັນນີ້ເຮົາກໍຊິມອບໃຫ້ເລີຍເນາະ. ໃຫ້ເພິ່ນເລີຍ. ສາທຸຄືກັນເນາະ. ແລ້ວກະເພິ່ນກະໃຫ້ເຮົາກະ 100 ຄືກັນ ແລ້ວໃຫ້ເຈົ້າກະ 100. ເພິ່ນວ່າຄ່າຢູ່ຄ່າກິນເນາະ ເຮົາກະຂໍຂອບຄຸນແມ່ປ້າ ຜູ້ໃຫຍ່ໃຈດີ ທາງຄອບຄົວເພິ່ນຫັ້ນແຫຼະ ໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ເຮືອນເພິ່ນມີແຕ່ຫຼັງງາມໆ ສະບາຍໃຈ ມີແຕ່ຄວາມຈະເລີນຮຸ່ງເຮືອງເນາະ. ໄປໃສມາໃສກະໃຫ້ຕະຫຼອດປອດໄພເດີແມ່ເອີຍ. ສາທຸ ສາທຸ ມາຮອດມາເຖິງເນາະ. ວ່າມາຮອດແລ້ວໜ້າຕາເພິ່ນກໍຄ້າຍໆເນາະ ເຮົາກໍເຄີຍເຫັນຢູ່. 3,600. ອັນນັ້ນຫຼານບໍ່? ຫຼານ. ຫຼານຊາຍ. ອັນນີ້ເຮືອນໄທແມ່ນີ້ແຫຼະ. ເຮືອນໄທແມ່ຄືກັນ. ໂດຍ. ເຮືອນຫຼັງຄ້າຍກັນເນາະ ນັ້ນເນາະ. ນີ້ກໍຊິໄດ້ຖ່າຍລອບໆເຮືອນໃຫ້ເບິ່ງເນາະ ເພາະວ່າແມ່ປ້າເພິ່ນຢາກເບິ່ງເຮືອນ ເບິ່ງທຸກຊອກທຸກມຸມ ເພິ່ນວ່າ. ເພິ່ນກໍໄປຢູ່ເມືອງນອກເມືອງນາກໍດົນເນາະ ແຕ່ເພິ່ນກໍເຄີຍມາຢູ່ ແຕ່ເພິ່ນກໍຢາກເຫັນຫັ້ນນະ ບ້ານເກີດເມືອງນອນເນາະ ຄິດຮອດຫັ້ນແຫຼະເນາະ. ວ້າ ເຮືອນເພິ່ນນັ້ນຫຼັງງາມອີ່ຫຼີ ແລ້ວກໍໃຫຍ່ພີ່ນ້ອງເອີຍ ແບບວ່າສີກໍສີສະອາດຕາເນາະ ແບບແນມເບິ່ງກໍສະບາຍຕາແບບນີ້ນະ ກວ້າງຂວາງພີ່ນ້ອງເອີຍ ບໍ່ອຶດບ່ອນຢູ່ບ່ອນເຊົາ. ປະ ດຽວຊິໃຫ້ແມ່ປ້າພາເລາະ. ແມ່ປ້າເພິ່ນຊິພາເລາະເດີ. ພຸ້ນ ພາຂຶ້ນເຮືອນເພິ່ນແຫຼະ. ຕອນນີ້ກໍຂຶ້ນ ຂໍອະນຸຍາດເດີ. ຂໍອະນຸຍາດເດີແມ່ເດີ. ເພາະວ່າມັນແມ່ປ້າເພິ່ນສັ່ງມາເນາະ ກະຂຶ້ນໃຫ້ເບິ່ງ. ນີ້ ໂອ້ ເທິງເຮືອນກະສະອາດສະອາດແມ່ນີ້ ນ້ອງນາດ ໃຫ້ເບິ່ງລອບໆກ່ອນນີ້. ແມ່ປ້າຢູ່ກັບໃຜນີ້? ຢູ່ນະ ລູກສາວຫຼ້າກະຫ້າຄົນນີ້ແຫຼະ. ລູກມາແຕ່ກຸງເທບກະ ບໍ່ມີຜູ້ນອນບໍ? ມີ ມີຢູ່ ເມຍ. ມີຢູ່ກັບເມຍ. ແບບສະອາດສະອ້າງອີ່ຫຼີພຸ້ນ ກວ້າງຂວາງ. ຜູ້ເພິ່ນຢູ່ຕະຫຼາດແລ້ວໄປໄວ້ ໂອ້ ເພິ່ນໄວ້ລ່າງເດີ. ໂດຍ ໂດຍ. ຍ້າຍຮູບໄປໄວ້ລ່າງແລ້ວ ນີ້ເພິ່ນພາຂຶ້ນມາເບິ່ງເຮືອນຊານເພິ່ນເນາະ. ອັນນີ້ເປັນຊັ້ນບົນເນາະ. ຊັ້ນບົນປະ ລົງຂ້າງລ່າງບາດນີ້ ຫຼືວ່າເຮົາຖ່າຍໄວໄປບໍ່? ໄປ ເຮົາຊິພາລົງເບິ່ງຂ້າງລ່າງເນາະ ບາດນີ້ເນາະ. ນ້ອງນັດເປັນຕາກ້ອງເດີ ເອົາລົງໄປໄວ້ ປ່ຽນບ່ອນໄວ້ ເປັນຕາກ້ອງຊະນີ້ກະໄປນຳມັນເພິ່ນ. ຕອນນີ້ກຳລັງຊິເຂົ້າຂ້າງໃນເນາະ ເຮົາມາຕາມຈຸດປະສົງຂອງເພິ່ນ. ປາດໂທ້ ແຕ່ຢ້ານມັນລື່ນ ຢ້ານລື່ນ ໂອ້ຍ ກະເບື້ອງ ງາມອີ່ຫຼີ. ສະອາດຕາພີ່ນ້ອງເອີຍ. ຄູເພິ່ນຕິດຢູ່ລຸ່ມເລີຍເນາະ. ໂດຍ. ໂອ້ ຫົວຢູ່ພຸ້ນແມ່ນບໍ່? ເນາະ. ໂອ້ ໂທລະທັດຄືຈໍໃຫຍ່ແທ້ ເກົ່ານີ້. ສ່ຳຊິເບິ່ງເລີຍ. ໂອ້ ສາວເອົາມາແຕ່ຫັ້ນແຕ່ກຸງເທບ. ເດ ຕອນນີ້ຄືໃຜເພິ່ນມາທ່ຽວເນາະ? ເອີ ມາບ້ານນີ້ ນີ້ບ້ານດົງເມືອງເນາະ. ບ້ານດົງເມືອງ. ບ້ານດົງເມືອງ. ຕະກີ້ເພິ່ນມາທ່ຽວເມືອງລາວ ເພິ່ນເວົ້າໃຫ້ຟັງດູວ່າເພິ່ນມາທ່ຽວເມືອງລາວ. ແມ່ນ ມັນຮູ້ ຮູ້ກັນ. ແມ່ນໝົດແລ້ວ ຮູ້ກັນ. ໂດຍ. ໂອ້ ຕອນນີ້ເຮົາກໍພາເບິ່ງເນາະ ໃນເຮືອນຊັ້ນລ່າງ. ຍັງແຕ່ເພິ່ນກັບຂ້ອຍສອງຄົນ ກໍຈະໝົດແລ້ວ. ເອີ ນີ້ເອື້ອຍ ຊຸມເຈົ້າກໍມີແຕ່ລູກຜູ້ຍິງແມ່ນບໍ່? ໂດຍ ໂດຍ. ເຮົາກໍມີແຕ່ລູກຜູ້ຍິງ. ເພິ່ນເຫັນຊຸມເຮົາກໍມີແຕ່ຜູ້ຍິງ. ພາກນາ ແຕ່ຍັງນ້ອຍ. ເພິ່ນກໍເປັນຜູ້ລຳຜູ້ລົກ. ເຮັດຄືກັນ. ເອີ ເຮັດຄືກັນ ເພິ່ນກໍໄດ້. ໂອ້ຍ ນັ້ນແຫຼະ. ເພິ່ນເຫັນຊຸມເຮົາກໍມີແຕ່ຜູ້ຍິງຫ້າຄົນ ເພິ່ນ ກໍເລີຍ ຄິດເຫັນເຈົ້າຂອງ ກໍເລີຍຄິດເຫັນເຈົ້າຂອງ ເພິ່ນວ່າ ວ່າເຮືອນເຮົາກໍມີແຕ່ລູກຜູ້ຍິງຄືກັນ. ກໍເລີຍຢາກໃຫ້ມາລຶ້ງມາເຄີຍ ເນາະແມ່ເນາະ. ຄັນເຫັນຊຸມເຮົາຢູ່ໃສກໍຖາມເດີ. ແມ່ບໍ່ຈື່ແລ້ວ ຖ້າລູກບໍ່ຢູ່ແມ່. ເຮົາຊິຈື່ຢູ່ນະ. ເຮືອນຄົວເພິ່ນກໍຢູ່ທາງນອກພຸ້ນ. ເອີ ໄປ ເຮືອນຄົວ ພາໄປເບິ່ງແຖວລອບຂ້າງນຳ. ເພິ່ນພາເລາະພີ່ນ້ອງ. ປາດໂທ້ ເຮືອນເພິ່ນນະ ແບບກວ້າງເນາະ. ກວ້າງອີ່ຫຼີເນາະແມ່ເນາະ. ກວ້າງແລ້ວກໍໃຫຍ່ ແລ້ວກໍຂອງເພິ່ນກໍໄວ້ເປັນລະບົບລະບຽບ. ກວ້າງກວ່າເຮືອນເຮົາເລີຍເນາະ. ແມ່ນ ກວ້າງໃຫຍ່ກວ່າເຮືອນເຮົາຫັ້ນແຫຼ້ວ. ຕອນນີ້ມາຂ້າງນອກແລ້ວເນາະພີ່ນ້ອງ. ອັນນີ້ເປັນເຮືອນຄົວຂອງເພິ່ນ. ເອີ ອັນນີ້ເປັນໄຮ່ປາແດກບໍ່? ປາແດກ. ໂອ້ ປາແດກບ້ານເຮົາພີ່ນ້ອງເອີຍ. ເປັນໄຮ່ເປັນໄຮ່ເລີຍ. ປາແດກເຊໄດ໋ເນາະ. ເອີ ປາແດກຮານ. ອັນນີ້ເປັນເຮືອນຄົວຂອງເພິ່ນ. ເຮືອນຄົວເພິ່ນ. ຕຽງໄດ້ຕຽງ ມີຜູ້ນອນຢູ່ນີ້ກໍໄດ້ ພໍ່ເພິ່ນນອນ. ເອີ ທາງພີ້ກໍ ອັນນີ້ກໍເອົາມາແລ້ວເອົາລົງບໍ່ໄດ້ ແລ້ວກໍຢູ່ນີ້ເດີ. ມັນໜັກເນາະແມ່ເນາະ. ເອີ ມັນໜັກ. ແມ່ນ ເຄື່ອງໃຊ້ຂອງສອຍເພິ່ນ. ເອີ. ນີ້ເປັນເຮືອນຄົວເພິ່ນ. ຊານກໍຢູ່ພີ້ເນາະ. ເພິ່ນຢູ່ພີ້ ເອີ. ເພິ່ນຢາກເບິ່ງ ເພິ່ນຖ່າຍເບິ່ງ. ເພິ່ນຢາກເບິ່ງ ໃຫ້ເພິ່ນເບິ່ງ. ເບິ່ງແລ້ວກໍຄິດຮອດເນາະ. ເອີ. ເພິ່ນກໍໄດ້ ກໍຢູ່ດີມີແຮງຢູ່. ກໍດີເດ້ເນາະແມ່ ມີເຮືອນຄົວແບບນີ້ເນາະ. ເອີ. ແຕ່ກີ້ວ່າຊິມ້າງໃຫ້ມັນດີ ແລ້ວກໍບໍ່ມ້າງ. ແມ່ນ ມັນດີ. ເຮືອນແບບວ່າລົມມາກໍບໍ່ຢ້ານດອກ ເຮືອນໃຫຍ່ບັງໄວ້ເນາະ. ໂດຍ. ໂອ້ ເບິ່ງໃນຕົ້ນບັກຫຸ່ງເພິ່ນນະເຮີ້ຍ. ຍັງຄືແຍກແບບນັ້ນ? ມັນ ອັນນັ້ນມັນຫັກລົງເຄິ່ງ ເລີຍຕັດລົງ. ເອີ ແຍກອອກສອງຂ້າງ. ອັນນີ້ຊິເປັນດ້ານ ດ້ານຂ້າງ ອີກດ້ານຂ້າງເຮືອນຂອງເພິ່ນເນາະ. ໂອ້ ເພິ່ນເທກັນອັນນີ້ເບິດ. ແມ່ນ ເທ ມັນເປື້ອນແລ້ວມັນເພນັ້ນແຫຼະ. ເພິ່ນເອົາດິນມາເຂົ້າແລ້ວມາເທກັນເປື້ອນໄວ້. ສີງາມແທ້ໆ ສີເຮືອນກໍໄດ້. ແມ່ນ. ຈັກລອກແລ້ວ ຄຳເວົ້າອັນນັ້ນ. ແມ່ນ ຫຼາຍປີແລ້ວແມ່ນບໍ່? ລອກແລ້ວ ຫຼາຍປີແລ້ວ. ໂອ້ຍ. ດຽວເຮົາກໍຊິໃຫ້ເບິ່ງລອບໆຂ້າງເຮືອນເພິ່ນເນາະ. ເຮືອນຍາດຕິພີ່ນ້ອງກັນບໍ່ ຫຼືວ່າແນວໃດທາງນີ້? ເອີ ໃຊ່ ເຮືອນນ້ອງກັນແລ້ວ. ຂ້ອຍນີ້ເປັນລູກອ້າຍ ຂ້ອຍເປັນລູກນ້ອງ ຕາຍໝົດແລ້ວ. ເອີ ພໍ່ແມ່ຕາຍໝົດແລ້ວ. ຍັງແຕ່ຫຼານບໍ່? ຍັງແຕ່ລູກ. ຍັງແຕ່ລູກແຕ່ຫຼານເພິ່ນ. ເຮືອນ ສີກໍຄ້າຍໆກັນ. ເຮືອນເພິ່ນຊາວໂມນີ້ແຫຼະ ເອື້ອຍນ້ອງກັນນີ້ແຫຼະ. ເອີ. ກິນມູນອັນດຽວກັນນີ້ແຫຼະ. ໂອ້ ໂອ້ ຢູ່ບ້ານຫົວນ້ຳສາງເນາະ. ເອີ. ຫຼົງ ໂອ້ຍ ເພື່ອຊິມາຮອດ ຜູ້ລໍເບິ່ງເພິ່ນກໍລໍເບິ່ງແລ້ວນີ້. ອັນນີ້ເປັນດ້ານໜ້າເຮືອນເດີ ດ້ານໜ້າເຮືອນຂອງເພິ່ນເນາະ. ຈຸດປະສົງຂອງເພິ່ນຄືມາໃຫ້ຣີວິວເບິ່ງເຮືອນຊານ ທຸກຊອກທຸກມຸມເນາະ ແລ້ວກະມາຫານ້ອງສາວເພິ່ນ ຄືແມ່ບ້ານນີ້ເນາະ ແລ້ວກະມາເບິ່ງເຮືອນເບິ່ງຊານຂອງເພິ່ນ ຣີວິວໃຫ້ເບິ່ງ. ມາເບິ່ງຫຼານຊາຍເພິ່ນໃຫ້ຫຼໍ່ໆ ຫາມດຽວເບິ່ງກ້ອງເດີລູກ. ເອີ ປາກກັນ ເປັນຫຼານຊາຍເພິ່ນ. ເພິ່ນກຳລັງຊິໄປຫານ້ຳຫາໃນ. ມີຈຸດໃດອີກແດ່? ເບິດແລ້ວບໍ່? ຊິເບິດແລ້ວ ທາງໜ້າເບິ່ງແລ້ວ ເບິ່ງແລ້ວ ເຮືອນຫຼັງບັກໃຫຍ່ ໆເນາະ. ແມ່ນ ບັດນີ້ທາງເທິງເພິ່ນກໍເທແບບສູງ. ເອີ ມັນສູງຄັກກະເດ້ ບໍ່ເປື້ອນບໍ່ຫຍັງ. ແມ່ນ. ເຮືອນເພິ່ນບໍ່ເປື້ອນເນາະ. ແມ່ນ. ເພິ່ນເທອອກມາ ທາງນັ້ນກໍບໍ່ເປື້ອນ. ມັນໄຫຼລົງຫ້ວຍເພິ່ນຫັ້ນນະເຮີ້ຍ. ແມ່ນໆ. ກໍເລີຍບໍ່ເປື້ອນ. ມາອັນນັ້ນເລີຍ ລຸງແມ່ທາງນີ້ນະ ກາຍ ໂອ້ຍ ແມ່ນ ເປື້ອນ ຍາມແລ້ງກະ ແມ່ນ ເຮືອນເຈົ້າກໍ ເຮືອນເຈົ້າກໍເທສູງ ແລ້ວກໍບໍ່ເປື້ອນບໍ່ຫຍັງ ສະອາດສະອ້າງ. ເຮືອນເຮົາລະມັນຕ່ຳເນາະ. ແມ່ນ ຕ້ອງເອົາດິນເຂົ້າ ເພາະວ່າ ເອີ ກໍມີ FC ເວົ້າຢູ່ວ່າ ຕອນນັ້ນປຸກເຮືອນນະ ຕ້ອງເອົາດິນເຂົ້າກ່ອນ ແຕ່ເຮົານະແບບວ່າເຮົາບໍ່ໄດ້ເອົາເຂົ້າເນາະ ປຸກເລີຍ ເຮົາປຸກເລີຍ ແລ້ວກໍດິນເຮົາມັນຢາກຕ່ຳແດ່ເນາະພີ່ນ້ອງ ແບບວ່າທາງມັນກໍຊິສູງກວ່າເຮືອນເນາະ ແຕ່ມັນກໍຊິເຮັດໃຫ້ເຮືອນເປື້ອນຄືວ່າແຫຼະ. ຍາມແລ້ງນະຕ້ອງເອົາດິນເຂົ້າມາອີກທາງໜ້າ. ແມ່ນ. ເອົາດິນເຂົ້າມາເທ ທັງໜ້າທັງຂ້າງ ເຮັດແບບມັນຄື ສາຍໃຈກໍຢາກເອົາເຂົ້າເບິດຫັ້ນແຫຼະ ແຕ່ວ່າມັນຊິບໍ່ໄຫວນຳໂຕດຽວ. ມື້ນີ້ຮ້ອນ ຮ້ອນແດດ. ແມ່ນ. ຮ້ອນແດດ. ເຮົາວ່າແດດຝົນເນາະມື້ນີ້ເນາະ. ມີກັນຄຳພາຄິດຮອດຄິດເຖິງເພິ່ນຢູ່ບໍ່ທາງນີ້? ກໍໂທຫາກັນຄູ່ມື້. ເອີ ໂທຫາຢູ່. ນີ້ກໍແມ່ນໂທຄຸຍຮຽບຮ້ອຍ ໂທໃຫ້ເພິ່ນຢູ່ເຮືອນແດ່ເດີ. ເອີ ເພິ່ນບອກໄປ. ເອີ ຢູ່ກັບຫຼານສອງຄົນນີ້ບໍ່? ໄປ. ນາຢູ່ທາງໃດແມ່? ທາງບ້ານນ້ອງອິນໃຫຍ່ ຕົວດ. ໂອ້ ວັດກໍແມ່ນເລີຍ ຕົວດເລີຍ. ອັນວັດອັນນີ້ກໍຂ້າງນັ້ນ ຂ້າງບ້ານນານັ້ນ ນາຂ້ອຍ ມັນມີທາງ. ອັນນີ້ນະ ແບບວ່າເຈົ້ານະເປັນຄືເຮົາເລີຍ ເຮົາກໍໄຖນາເອງ ຊ່ອຍພໍ່. ເອີ ນັ້ນແຫຼະ ເພາະວ່າມີແຕ່ລູກຜູ້ຍິງ. ເອີ. ຄູ່ມື້ນີ້ເດ້ ເພິ່ນມີນ້ອງເຂີຍແລ້ວເພິ່ນສະບາຍແລ້ວ. ແຕ່ກີ້ນັ້ນເຮັດເອງ. ເຮົາເປັນລູກກົກ ໄຖຄວາຍໄຖຫຍັງໄດ້ຊຸມເຮົານະແຕ່ກີ້. ເປັນໄດ້ແມ່. ຂໍໂທດລູກນາງ ສັງຊື່ເຈົ້າ. ອັນ ຊື່ຈິງ ຊື່ຈິງນະນາງຕູ້. ເອີ. ຢູ່ບ້ານນາການ ບ້ານນາການ ແຕ່ວ່າຂຶ້ນກັບບ້ານນາບໍ່ຊຸມເຮົານະ ເພາະວ່າບ້ານນາການບ້ານນ້ອຍ. ເອີ. ແຕ່ວ່າຊ່ອງຢູທູບເພິ່ນນະຊື່ສະນີປ່າ. ສະນີປ່າ. ໂດຍ. ຊື່ຊ່ອງຢູທູບເຮົານັ້ນ. ກະນັ່ງພູດຄຸຍກັບເພິ່ນຊະກ່ອນເນາະ. ເພິ່ນອັນນັ້ນເນາະ ເພິ່ນຄຸຍກັບເຈົ້າແລ້ວຮຽບຮ້ອຍເນາະ. ມາແວະມາຢ້ຽມມາຢາມເພິ່ນວ່າ. ເຮີ້ຍ ແມ່ຍັງບໍ່ໄດ້ຫາເຂົ້າໃຫ້ກິນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາກໍກິນຮອດເຮືອນແລ້ວ ເຮົາມາສວຍ. ແມ່ນ. ກິນນ້ຳກິນໃນກໍພໍແມ່ເອີຍ. ມາກິນໃນແມ່ນ້ຳນະ ມັນແຊບ. ນັ່ງຫຼິ້ນນັ່ງຫົວນຳເພິ່ນກ່ອນເນາະ ເຮົາກໍເນາະ. ແມ່ນ ຈະມາເຫັນກັນແຫຼະ. ຫ້ວຍ ມັນຊິເຂົ້າ 50 ປາຍພຸ້ນແຫຼະ ມັນຊິເຂົ້າ. ເອີ ຂ້ອຍຄິດຜູ້ຫຼານເຈັດຄົນເນາະ. ອັນນີ້ສາວບວຍ ອັນສາວສວຍ ສາວບວຍ ສາວບູນ ສາວເບົາ ສ າວບ້ານ ຊາວສີຄານ ຂ້ອຍເປັນຜູ້ທີສອງ ຄືອັນ ໃກ້ຜູ້ຫຼ້າເນາະ. ເອີ ອັນນີ້ລະ ຜູ້ຫຼ້າກໍເສຍແລ້ວບໍ່ແມ່? ເອີ ເສຍແລ້ວ ເສຍໄວ ອັນເອື້ອຍນະສີ່ຄົນ ເສຍເບິດແລ້ວບໍ່? ຍັງແຕ່ເຈົ້າກັບລາວສອງຄົນ. ເອີ ກໍບໍ່ໝັ້ນບໍ່ຍືນເນາະ ເພິ່ນເນາະ. ບໍ່ໝັ້ນບໍ່ຍືນ ອັນນ້ອງແຮງຍັງນ້ອຍກວ່າເລີຍ. ແມ່ນ ເພິ່ນກໍບໍ່ໝັ້ນບໍ່ຍືນຫຍັງວ່າ ແລ້ວຄົນເຮົານະ ບໍ່ໝັ້ນບໍ່ຍືນ. ອັນເພິ່ນກໍກາງພີ ຂ້ອຍກໍກາງພີ ທຸກຄົນຢູ່ກາງພີ ນ້ອງກໍຕາຍ ເອື້ອຍກໍຕາຍ ເພິ່ນວ່າເອື້ອຍກໍຕາຍ ນ້ອງກໍຕາຍ ເພິ່ນກໍວ່າ ທຸກຄົນກາງພີ. ເຈົ້າກໍກາງເບິດ ລາວ ກໍຢູ່ເມືອງລາວກັບພີ່ນ້ອງກໍມີແຕ່ເຈົ້າຜູ້ດຽວເນາະ ແລ້ວກໍເພິ່ນ. ດຽວນີ້ເພິ່ນກໍສຸຂະພາບກໍດີຢູ່ແລ້ວ. ສຸຂະພາບເພິ່ນກໍໄດ້. ເພິ່ນໃຫ້ມາ ເຮົາກໍມາ ມາແລ້ວເດີ ມາຮອດມາເຖິງແລ້ວ. ຄືມື້ວານກັບມື້ກ່ອນນະ ບໍ່ໄດ້ເລີຍ ຝົນຕົກເບິດມື້. ບໍ່ໄດ້ ໂອ້ຍ ຕົວເອງວ່າ ຫຼືວ່າບໍ່ຈັກທາງມາຊະບໍ່ ຕົວເອງ. ເພິ່ນວ່ານະ ເຮົາກໍຄິດໄດ໋ ແບບວ່າ ໂອ້ຍ ປານນີ້ຍັງບໍ່ໄດ້ໄປຮອດເຮືອນເພິ່ນຢູ່ ເພິ່ນຜູ້ລໍນັ້ນຄືຊິລໍແລ້ວວ່າ. ໄປເອົາເງິນບ່ອນນີ້ກະບໍ່ໄດ້ ເຂົາໄປປາກຊ່ອງອີກ ຍັງໄດ້ເງິນມາ. ວັນເສົາເດ້. ແມ່ນ ມື້ວັນເສົາ ວັນ ໃຫ້ລາວ ເຂົາເຈົ້າຍັງເປີດ ເຂົາເຈົ້າເປີດຢູ່. ເອີ ເພິ່ນວ່າບໍ່ມີເງິນໂດລາ. ແມ່ນ ຖາມວ່າອັນ ເອົາເງິນໂດລານະ 100 ໜຶ່ງ ແລ້ວກະເງິນບາດນະກະ 100 ໜຶ່ງ ເພິ່ນວ່າມັນບໍ່ມີເງິນໂດລາ. ກໍເລີຍຖາມເພິ່ນວ່າ ມັນບໍ່ມີເງິນໂດລາ ເອົາຢູ່ບໍ່? ເອົາ ເອົາເງິນບາດເອົາ. ທີແລກວ່າເອົາເງິນ ຈະເອົາເງິນກີບ ເງິນກີບເຈົ້າກໍມາແບບວ່າເຮົາໄປຊື້ຂອງຫັ້ນນະ ເຂົາເຈົ້າບັດທີເປັນເງິນບາດເນາະ. ເຂົາກໍເລີຍເອົາເງິນບາດມາເກັບໄວ້ດີກວ່າເນາະ ມັນຊິດີກວ່າເງິນກີບ. ແມ່ນໆ ເຮົາກໍເລີຍຄິດແນວນັ້ນແຫຼະແມ່. ເຮົາກໍເລີຍເອົາມາໃຫ້ເຈົ້າເລີຍ. ເຮົາໄປຖາມເຈົ້າ ແຕ່ເຮົາຄິດແທນເຈົ້າ ເພາະວ່າເງິນກີບເວລາເຮົາໄປຊື້ຂອງ ເຮົາກໍຄິດເປັນເງິນບາດເດ້. ແມ່ນ ແລ້ວເຮົາກໍຊິໄດ້ຈ່າຍແພງແບບນີ້. ເຮົາໄປຊື້ແບບເປັນເງິນບາດ ເຮົາກໍຈ່າຍເງິນບາດໄປໂລດ. 100 ໜຶ່ງກໍ 100 ແມ່ນ ພັນກໍພັນ. ອັນເງິນກີບເພື່ອເຮົາຊິທີ. ແມ່ນ ເອີ ບາງທີອັນ 100 ໜຶ່ງ 20 ບາດເນາະ ຫຼືວ່າ 20 ບາດ ເຂົາເຈົ້າກໍທີແບບຈົນຊິຮອດ 10 ພັນເນາະ. ອັນນັ້ນເນາະ ອັນ ມາຮອດພຽງນີ້ກໍ ຄລິບນີ້ກໍເຮົາກໍຊິຂໍລາຄລິບພຽງເທົ່ານີ້ເດີ. ຝາກກົດໄລກົດແຊກົດຕິດຕາມຊ່ອງສະນີປ້າແດ່ເດີທ່ານຜູ້ຊົມ. ສະບາຍດີ. ສະບາຍດີ. ມາຮອດມາເຖິງແລ້ວເດີ. ເພິ່ນກໍຍັງນັ່ງຄຸຍກັນຢູ່ທາງໃນເນາະ.